ເປັນຮວກກົບ ໄປຊ່ອນມາໃໝ່ໆ ພີ່ນ້ອງເອີຍ. ສະບາຍດີພີ່ນ້ອງ ມາພົບກັບວິຖີຊາວບ້ານນາພີ່ນ້ອງເອີຍ. ມື້ນີ້ກໍຊິມາເຮັດໝົກຮວກພີ່ນ້ອງ ຫຼືພາສາທ້ອງຖິ່ນເຮົາເອີ້ນຂວກພີ່ນ້ອງ ເປັນຮວກກົບ ໄປຊ່ອນມາໃໝ່ໆ ພີ່ນ້ອງເອີຍ. ນີ້ໂຕອວບໆ ງາມໆ ພີ່ນ້ອງ ໂຕໜ້າກິນເລີຍ. ບັດນີ້ເຮົາກໍຈະມາໃສ່ພີ່ນ້ອງເອີຍ ເອົາຂີ້ມັນອອກ ແລ້ວກໍຈະມາເຮັດໝົກ. ນີ້ເຮົາໃສ່ໄດ້ສອງສາມໂຕແລ້ວພີ່ນ້ອງ. ເຮັດໝົກຮວກແຊບໆ ມື້ນີ້. ນີ້ພີ່ນ້ອງ ຫຼັງຈາກທີ່ເຮົາຂວາໃສ່ຂີ້ອອກ ແລ້ວກໍລ້າງທຳຄວາມສະອາດຮຽບຮ້ອຍ ກໍຈະໄດ້ປະມານນີ້ພີ່ນ້ອງ. ຖືວ່າກໍຫຼາຍພໍສົມຄວນ. ບັດນີ້ເຮົາກໍຈະໄປປຸງແຕ່ງເມນູເດັດພີ່ນ້ອງ. ຕອນນີ້ເຮົາກໍກຽມວັດຖຸດິບຮຽບຮ້ອຍພີ່ນ້ອງ. ອັນນີ້ກໍຈະເປັນລູກຮວກເນາະ ຮວກທີ່ເຮົາໄປຊ່ອນມາ. ເຄື່ອງປຸງກໍຕາມທີ່ມີພີ່ນ້ອງ ແບບບ້ານໆ. ນີ້ຈະເປັນຫອມບົວໃບເນາະ ໃບຫອມບົວ. ອັນນີ້ກໍຈະເປັນຜັກນາງຕູ້ພີ່ນ້ອງ ເນັ້ນຜັກນາງຕູ້ໃສ່ຫຼາຍໆເນາະ ເພາະວ່າມັກ. ແລ້ວກໍຈະມີໃບຂີ້ຫູດ ໃບໝາກມາກພີ່ນ້ອງ ແລ້ວຫົວສີໄຄເນາະ. ມື້ນີ້ຂາດພິກດິບພີ່ນ້ອງເອີຍ ໃສ່ພິກປົ່ນ. ແລ້ວກໍຈະມີເກືອ ແປ້ງນົວ. ຖືວ່າເຄື່ອງປຸງເຮົາກະມີສ່ຳນີ້ພີ່ນ້ອງເອີຍ ເອົາແບບບ້ານໆເລີຍ. ບັດນີ້ເຮົາກໍຈະເລີ່ມປຸງພີ່ນ້ອງເອີຍ. ທຳອິດກໍຈະເອົາອີຮວກນີ້ລົງເລີຍ ຖອກຈວກປ້າພີ່ນ້ອງເອີຍ ເຕັມໝໍ້ເລີຍເນາະ. ແລ້ວກໍຕາມດ້ວຍນີ້ຫອມໃສ່ເນາະ ເປັນໃບຂີ້ຫູດ ໃບໝາກມາກ ແລ້ວກໍຫົວສີໄຄໃສ່ເລີຍ. ເຮົາຈະເຮັດໝົກໝໍ້ພີ່ນ້ອງເອີຍ ມື້ນີ້ເນາະ. ເຮົາຂາດຕອງ ບໍ່ມີໃບຕອງ ຖ້າມີໃບຕອງນີ້ຍິ່ງຈະເປັນການດີເນາະ. ແລ້ວກໍໃສ່ຫອມບົວໃບລົງໄປ ຜັກນາງຕູ້ພີ່ນ້ອງເອີຍ ເນາະ. ແລ້ວກໍເຕີມດ້ວຍຜົງຊູລົດພີ່ນ້ອງ. ຜົງຊູລົດນີ້ກໍໃສ່ຫຼາຍກໍແຊບຫຼາຍ. ຕາມດ້ວຍເກືອ ໃສ່ຫຼາຍປານໃດພີ່ນ້ອງ. ໜ້າຈະໂອເຄເນາະ. ກໍຕາມດ້ວຍພິກຜົງ. ເສຍດາຍບໍ່ມີໝາກພິກດິບພີ່ນ້ອງເອີຍ. ນີ້ກໍຈະໄດ້ປະມານນີ້ພີ່ນ້ອງ. ຈາກນີ້ແລ້ວກໍຊາວເຂົ້າກັນໂລດໄດ໋ນີ້ນະ. ແບບບ້ານໆ ພີ່ນ້ອງເອີຍ ມັກໃຜມັກມັນ ຜູ້ໃດມັກແນວໃດກໍໃສ່ໄດ້ ບໍ່ຈຳກັດ. ອັນນີ້ກໍຕາມທີ່ເຮົາມີພີ່ນ້ອງເອີຍ ມີເຄື່ອງວັດຖຸດິບເຮົາພຽງສ່ຳນີ້ ເຮົາກໍໃສ່ສ່ຳນີ້. ຖືວ່າການປຸງເຮົາກໍສຳເລັດເປັນທີ່ຮຽບຮ້ອຍ. ບາດນີ້ເຮົາກໍຈະເອົາໄປອ່ອມໃສ່ໄຟພີ່ນ້ອງເອີຍ ໃສ່ໄຟບ້ານເນາະ ໃສ່ເຕົາໄຟ ໃສ່ຟືນດັງແບບບ້ານໆນີ້ແຫຼະ ອ່ອມປະມານ 20 ນາທີກໍໜ້າຈະໄດ້ກິນພີ່ນ້ອງເອີຍ ໜ້າຈະສຸກ. ຖ້າເຮົາມີຫອມຫຼາຍໆແນວໃສ່ກໍໜ້າຈະແຊບເນາະ ແຕ່ສ່ຳນີ້ກໍແຊບໄດ້ລະພີ່ນ້ອງ. ເອົາ ບັດນີ້ເຮົາຈະໄປອ່ອມກັນພີ່ນ້ອງ. ເມື່ອກີ້ເຮົາລືມພີ່ນ້ອງ ລືມຫົວກະທຽມ. ນີ້ເຮົາກໍໃສ່ຫົວກະທຽມລົງໄປພີ່ນ້ອງ. ໃສ່ກະທຽມສາມສີ່ງິ້ມເນາະພີ່ນ້ອງເອີຍ. ຫຼັງຈາກກໍ່ກອງໄຟຕິດພີ່ນ້ອງເອີຍ ບັດນີ້ກໍຊິໄດ້ຍໍໝໍ້ໝົກຫົວ ຫຼືວ່າອ່ອມຫົວເຮົາຂຶ້ນເຕົາໄຟເລີຍບັດນີ້ພີ່ນ້ອງ. ພີ່ນ້ອງ ເລີ່ມອອກອາຍພີ່ນ້ອງເອີຍ ເລີ່ມຫອມຂຶ້ນມາແລ້ວຕອນນີ້. ບັດນີ້ເຮົາກໍຈະໃຊ້ຝາປິດມ້ຽນພີ່ນ້ອງເອີຍ ແບບບໍ່ເຕີມນ້ຳເລີຍເນາະ ເຮົາຈະປິດຝາໄວ້. ຜ່ານໄປປະມານ 10 ນາທີພີ່ນ້ອງ ບັດນີ້ເຮົາກໍຈະມາໄຂເບິ່ງເປັນແນວໃດ. ຊາວໜ້ອຍໜຶ່ງພີ່ນ້ອງເອີຍ ຊາວໜ້ອຍໜຶ່ງ. ນີ້ພີ່ນ້ອງ ໃກ້ສຸກ ໃກ້ສຸກ ໃກ້ສຸກແລ້ວ ລໍອີກແປັບໜຶ່ງພີ່ນ້ອງ. ເຮົາວ່າຈະອ່ອມໃຫ້ໄດ້ 20 ນາທີ ແຕ່ວ່າໜ້າຈະບໍ່ຮອດ 20 ນາທີພີ່ນ້ອງ. ຕອນນີ້ກໍໃກ້ໄດ້ທີ່ແລ້ວ ນີ້ ຊີມເບິ່ງລົດຊາດກ່ອນພີ່ນ້ອງ ວ່າມັນພໍແຈ່ວເປັງນົວຫຼືບໍ່. ໂອ້ ຮ້ອນ ຮ້ອນ ໂອ້ ສຸດຍອດ ສະໝັກເລີຍພີ່ນ້ອງເອີຍ ແຊບຫຼາຍ. ເອົາ ລໍອີກແປັບໜຶ່ງ ອີກປະມານ 5 ນາທີພີ່ນ້ອງ ປິດຝາໄວ້ປະມານ 5 ນາທີກໍໜ້າຈະສຸກລະ. ຫຼັງຈາກນັ້ນກໍຮັບປະທານໄດ້ເລີຍພີ່ນ້ອງ ເຂົ້າໜຽວຮ້ອນໆມາ ຈ້ຳຈວດ ຄຸຍຄຳໃຫຍ່ໆ ແຊບຫຼາຍ ອາຫານບ້ານນາພີ່ນ້ອງເອີຍ. ມາພີ່ນ້ອງ ກໍໜ້າຈະສຸກແລ້ວບາດນີ້ ນີ້ ສຸກຮຽບຮ້ອຍພີ່ນ້ອງເອີຍ. ນີ້ເຮົາກໍມີແຕ່ປົງແຫຼະພີ່ນ້ອງເອີຍ ເອົາລົງເລີຍ ຮັບປະທານໄດ້ຮຽບຮ້ອຍ. ນີ້ພີ່ນ້ອງ ໝົກຮວກ ອາຫານບ້ານນາ ແຕ່ວ່າເປັນໝົກໝໍ້ພີ່ນ້ອງ ເຮົາໃສ່ໝໍ້ ເຮົາມີໃບຕອງເຮັດແໜບໜຶ້ງໃສ່ ແຊບຫຼາຍພີ່ນ້ອງເອີຍ ຄັກແທ້ ໃສ່ໃບຕອງໝົກ ໝົກຄ້າງໃສ່ໄຟເລີຍ ໄດ້ໃສ່ຖ່ານໄຟເນາະ ມັນຫອມດີ. ເນາະ ເປັນໂຕຢູ່ເລີຍເນາະ ຊີມເບິ່ງອີກພີ່ນ້ອງເອີຍ. ແຊບພີ່ນ້ອງ. ແຊບຫຼາຍ ຊີມເບິ່ງອີກກ່ອນ. ນີ້ພີ່ນ້ອງ ທຳເອງກັບມື ທຳເອງແຊບເອງພີ່ນ້ອງ ເມນູເດັດ. ເປົ່າກ່ອນ ຮ້ອນພີ່ນ້ອງ. ອະລ່ອຍພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍປິດໄວ້ພຽງເທົ່ານີ້ພີ່ນ້ອງ ແລ້ວພົບກັນໃໝ່ຄລິບໜ້າ. ສະບາຍດີ.